ຄອບຄົວທ່ານ ສຳລອງ ພົມມະວັນ ອາຍຸ 60 ປີ ຢູ່ບ້ານໂອກາດໃຫຍ່ ເມືອງຄົງເຊໂດນ ແຂວງສາລະວັນ. ພາຍໃນຄອບຄົວມີແຮງງານສົມບູນສີ່ຄົນ. ອາຊີບຊາວນາໃນເມື່ອກ່ອນ, ການປູກເຂົ້າແມ່ນເຮັດແບບປະຖົມປະຖານ ຕາມຄວາມຊິນເຄີຍແບບດັ້ງເດີມ, ຍັງໃຊ້ແນວພັນເຂົ້າອັນເກົ່າ, ຝຸ່ນປຸຍກໍຊອກຊື້ຕາມທ້ອງຕະຫຼາດ, ສະມັດຕະພາບຜົນຜະລິດຕ່ຳ, ສະເລ່ຍພຽງແຕ່ 3 ໂຕນຕໍ່ເຮັກຕາ. ຖ້າທຽບໃສ່ການດຳລົງຊີວິດຕົວຈິງ, ການປູກເຂົ້າຂອງຄອບຄົວກໍພໍໄດ້ແຕ່ກຸ້ມຢູ່ກຸ້ມກິນເທົ່ານັ້ນ. ບາງປີກໍຂາດໆເຂີນໆ ຍ້ອນບໍ່ມີລາຍຮັບອື່ນມາເສີມໃຫ້ແກ່ຄອບຄົວ. ຕົກມາຮອດວັນທີ 25 ພະຈິກ 2023 ທາງອົງການປົກຄອງເມືອງໄດ້ຂົນຂວາຍດຶງດູດຜູ້ປະກອບການທີ່ມີຜົນສຳເລັດໃນການທົດລອງການຜະລິດເຂົ້າຕາມເຕັກນິກ ທີ່ໄດ້ຮັບສະມັດຕະພາບຜົນຜະລິດສູງ ເຂົ້າມາຊ່ວຍຊຸກຍູ້ສົ່ງເສີມ ໂດຍໄດ້ຈັດຕັ້ງເປັນກຸ່ມການຜະລິດເຂົ້າຕາມແນວທາງນະໂຍບາຍຂອງພາກລັດ ໃນຮູບແບບ 2+3 ແລະ ໄດ້ຕັ້ງຊື່ກຸ່ມການຜະລິດໂຄງການຊາວນາຮັ່ງມີ. ເປັນຕົ້ນເຈົ້າຂອງນາຕ້ອງມີເນື້ອທີ່ດິນ, ມີແຮງງານ ເພື່ອສະໜອງຝຸ່ນ ແລະ ແນວພັນພືດຕ່າງໆ. ດັ່ງນັ້ນ ຄອບຄົວຂອງລາວຈຶ່ງໄດ້ຕັດສິນໃຈເຂົ້າຮ່ວມໂຄງການ, ເຊິ່ງໄດ້ຮຽນຮູ້ ແລະ ປະຕິບັດຕາມເຕັກນິກວິຊາການຂອງໂຄງການໃນການປູກເຂົ້າທີ່ທາງໂຄງການເພິ່ນໄດ້ແນະນຳ, ເຊິ່ງມີເນື້ອທີ່ນາເຂົ້າຮ່ວມໂຄງການ 3 ເຮັກຕາ. ດ້ານເຕັກນິກແມ່ນໄດ້ຈັດຕັ້ງປະຕິບັດຕາມໂຄງການຊາວນາຮັ່ງມີ, ໄດ້ມີການນຳໃຊ້ແນວພັນເຂົ້າປັບປຸງເຂົ້າຫອມທ່າດອກຄຳ 16, ອັດຕາແນວພັນທີ່ໃຊ້ຈຳນວນ 60 ກິໂລຕໍ່ເນື້ອທີ່ນາ 1 ເຮັກຕາ, ນຳໃຊ້ຝຸ່ນວິທະຍາສາດກາດຕາເວັນໃໝ່ຈຳນວນ 400 ກິໂລ ແປດສອບຕໍ່ເນື້ອທີ່ 1 ເຮັກຕາ, ການຕົກກ້າເປັນແປ້ງກວ້າງ 2 ແມັດ, ຍາວຕາມຂະໜາດໄຮ່ນາ, ອັດຕາແນວພັນເຂົ້າທີ່ຫວ່ານ 80 ຫາ 100 ກຣາມຕໍ່ຕາແມັດ, ການປັກດຳ ເມື່ອກ້າອາຍຸໄດ້ 18 ຫາ 21 ວັນ ລົງມືປັກດຳ, ອາຍຸກ້າໄດ້ 25 ວັນ ຕ້ອງປັກດຳໃຫ້ສຳເລັດ, ຈຳນວນກ້າທີ່ໃຊ້ 3 ຫາ 4 ກີບຕໍ່ກໍ, ໄລຍະຫ່າງຂອງການປັກດຳ 25 ຄູນ 25 ຊັງຕີແມັດ. ການໃສ່ຝຸ່ນຕ້ອງປະຕິບັດສາມຄັ້ງ, ໃສ່ຝຸ່ນຄັ້ງທີໜຶ່ງ ອັດຕາທີ່ໃສ່ 150 ກິໂລຕໍ່ 1 ເຮັກຕາ, ໃສ່ຫຼັງປັກດຳໄດ້ 7 ຫາ 10 ວັນ. ໃສ່ຝຸ່ນຄັ້ງທີສອງ ອັດຕາທີ່ໃສ່ 150 ກິໂລຕໍ່ 1 ເຮັກຕາ, ໃສ່ຫຼັງປັກດຳໄດ້ 20 ຫາ 25 ວັນ. ໃສ່ຝຸ່ນຄັ້ງທີສາມ ອັດຕາທີ່ໃສ່ 100 ກິໂລຕໍ່ 1 ເຮັກຕາ, ໃສ່ຫຼັງປັກດຳໄດ້ 45 ຫາ 50 ວັນ. ພວກເຮົາກໍຊິໄດ້ຕາມຄຸນນະພາບ 8 ໂຕນ ກໍຍ້ອນວ່າປະຕິບັດຕາມເຕັກນິກເພິ່ນເນາະ. ຂັ້ນຕອນທຳອິດນີ້ກໍເວົ້າເລື່ອງການຄາດ ການໄຖໃຫ້ລະອຽດ, ໃສ່ຝຸ່ນນີ້ມີສາມໄລຍະ, ໄລຍະທີໜຶ່ງນີ້ແມ່ນໃສ່ 150 ກິໂລ, 7 ຫາ 12 ວັນໃສ່ 150 ກິໂລ, 25 ຫາ 30 ວັນນີ້ກໍໃສ່ອີກ 150. ປະຕິບັດຕາມຄຳແນະນຳຈາກນັກວິຊາການ, ເພິ່ນກໍລົງມາຕິດຕາມກວດກາເລື້ອຍໆ, ວິຊາການທັງຫ້ອງການກະສິກຳເມືອງ ທັງບໍລິສັດ, ຫຼັກໆກໍແມ່ນບໍລິສັດເພິ່ນນັ້ນແຫຼະ ລົງມາຕິດຕາມເນາະ. ຖ້າວ່າເຂົ້າເປັນແນວໃດທີ່ວ່າມີສັດຕູພືດທຳລາຍ ກໍລາຍງານເພິ່ນ, ເພິ່ນກໍສະໜອງຢາຫຍັງໃຫ້ພວກເຮົາ. ຜ່ານການຈັດຕັ້ງປະຕິບັດຕາມເຕັກນິກ, ຮູບແບບ, ຄຳແນະນຳຂອງພະນັກງານຫ້ອງການກະສິກຳ ແລະ ປ່າໄມ້ເມືອງ, ພະນັກງານຂອງໂຄງການຊາວນາຮັ່ງມີ ທີ່ລົງຕິດຕາມພາກສະໜາມຢ່າງຕໍ່ເນື່ອງ, ເຫັນໄດ້ວ່າພາຍຫຼັງເກັບກູ້ຜົນຜະລິດ, ສະມັດຕະພາບສະເລ່ຍໄດ້ 8 ໂຕນຕໍ່ເຮັກຕາ, ຜົນຜະລິດລວມໄດ້ຈຳນວນ 24 ໂຕນໃນເນື້ອທີ່ 3 ເຮັກຕາຕໍ່ລະດູການ. ສະມັດຕະພາບດັ່ງກ່າວເຮັດໃຫ້ຄອບຄົວທ່ານ ສຳລອງ ພົມມະວັນ ນອກຈາກຈະມີເຂົ້າແຮ່ໄວ້ກິນໃນຄອບຄົວແລ້ວ, ຍັງໄດ້ມີລາຍຮັບຈາກການຂາຍເຂົ້າ, ຂາຍແນວພັນເຂົ້າຈາກລະດູນາປີ ແລະ ນາແຊງ ຈຳນວນ 194 ລ້ານກວ່າກີບຕໍ່ປີ. ທັງໝົດນີ້ກໍຍ້ອນແນວທາງນະໂຍບາຍຂອງພາກລັດ ບວກກັບທ່າແຮງບົ່ມຊ້ອນດ້ານເຕັກນິກ ແລະ ວິທີການຕ່າງໆໃນການປູກເຂົ້າຂອງໂຄງການຊາວນາຮັ່ງມີ ເຮັດໃຫ້ຄອບຄົວທ່ານ ສຳລອງ ພົມມະວັນ ມີຊີວິດການເປັນຢູ່ທີ່ດີຂຶ້ນ, ສາມາດແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໄດ້ດີຂຶ້ນເທື່ອລະກ້າວ.